ໄດ້ກະເປົາລາຍ. ໂອ້ຍ ກະເປົານີ້ກະຄັກໄດ໋ພີ່ນ້ອງເອີຍເນາະ. ໂອ້ ຄືວ່າສີຕຶງໆ ອັນນີ້ເນາະ. ເຈມາແຕ່ໃສເນາະ? ເຈົ້າເບິ່ງດູ ປັອບ. ມີຫຍັງຢູ່ໃນ ເນາະ? ໃຫ້ເຈົ້າເບິ່ງມີຫຍັງຢູ່ໃນ. ໃຫ້ຂ້ອຍ ຂ້ອຍເອົາໝົດເລີຍ. ບໍ່ ໃຫ້ເຈົ້າເບິ່ງມີຫຍັງຢູ່ໃນ. ສະຫຼຸບແລ້ວນີ້ຫ້ອງນີ້ຄືເອົາສອງແມ່ນບໍ່ເນາະ? ກະຊິເອົາສອງກະໄດ້. ເພາະວ່າມັນຕ້ອງ ເຮົາເວົ້າ ປ້າ ພີ່ນ້ອງເນາະ ສູງຕຶງເຢິງຢູ່ບາດນີ້ເນາະ. ຄັນວ່າຄົນນີ້ກໍປະເພດແບບວ່າສູງຍາວເຂົ່າດີນະພີ່ນ້ອງເນາະ ຄັນຊິເວົ້າກະ ໂດຍໆ ເອົາເນາະ ຜູ້ໃຫຍ່ໃຈດີແລ້ວທາງ ມາພົບເຈີກັນເວລາບ່າຍ 3 ແລ້ວພີ່ນ້ອງເນາະ. ມື້ເຊົ້ານີ້ເບິ່ງນຳກັນຍົກແລ້ວ ຄັນລະກະບໍ່ຊຽງຟ້າວແດ່ພີ່ນ້ອງ ກໍໄດ້ເຂົ້າໄປບ້ານແກ້ງດົງໃນ ເພາະວ່າຢ້ານຟ້າຝົນຕົກລັດທາງ ເພາະວ່າເອົາຕີນຂຽງຕົວນີ້ແຫຼະໄປສົ່ງໃຫ້ທາງພໍ່ຕູ້ລາວ ເພາະວ່າມື້ອື່ນກໍຊິໄດ້ຍໍນະ ຢູ່ພຸ້ນກະ. ອໍ ມື້ອື່ນກໍມີຂ່າວດີເຂົ້າຄືກັນບໍ່? ແມ່ນ ຍໍ ໂດຍ ຢູ່ຄອບຄົວໜຶ່ງຢູ່ບ້ານແກ້ງດົງໃນເນາະ. ອໍ ໂດຍ. ໃຜນີ້ນະ? ກະທາງພໍ່ເຖົ້າຢູ່ໃນເຮືອນນີ້ແລ້ວ. ລາວມາເບິ່ງບໍ່? ໂດຍ ກະມາເບິ່ງຂອງລູກຫຼານນີ້ແລ້ວ. ອໍ ໂດຍໆ ເອົາ ດີແລ້ວຊະເນາະພີ່ນ້ອງເອີຍ. ໂດຍ ໂອ້ ເປັນຈັ່ງໃດນີ້ເນາະ ຢູ່ໃນຂັ້ນຕອນໃດແລ້ວ? ແມ່ນ. ຜ່ານໄປເກືອບ 4 5 6 ຊົ່ວໂມງເນາະ. ໂດຍ. ເນາະ ອັນນີ້ກະທາງໝູ່ເນາະ. ແມ່ນ ໝູ່ ຄືວ່າລາວກໍມາແຕ່ເຊົ້າພຸ້ນແຫຼະເນາະ. ມາແຕ່ເຊົ້າ ມາຊ່ອຍຍໍພາເຂົ້າ ແລ້ວກະຊ່ອຍເກັບ ຊ່ອຍມ້ຽນເອົາໄວ້ນຳກັນ. ຖືວ່າ ຄັນຊິວ່າກໍມາຊ່ອຍເນາະ ຄັນຊິວ່າກໍ ໂດຍ ນ້ອງ ນ້ຳ ນ້ອງນ້ຳເນາະ. ໂດຍ. ໂອເຄ ໂອເຄ ອ່ະ ເບິ່ງກ່ອນຊະພີ່ນ້ອງ ຂໍອະນຸຍາດຕັ້ງມຸມກ້ອງກ່ອນ. ໂອ້ຍເນາະ ນ້ອງປັອບຍ່າງໄປພຸ້ນກໍໄດ້ ດຽວອ້າຍຍ່າງໄປຕາມເດີ. ໂດຍ ໄດ້. ດຽວເລາະໄປເບິ່ງນຳກັນພີ່ນ້ອງເອີຍເນາະ. ເອົາ ມື້ນີ້ມາແປກແດ່ຈັກໜ້ອຍ ມື້ນີ້ພີ່ນ້ອງເນາະ ໄດ້ກະເປົາລາຍ. ໂອ້ຍ ກະເປົານີ້ກະຄັກໄດ໋ພີ່ນ້ອງເອີຍເນາະ. ໂອ້ ຄືວ່າສີຕຶງໆ ອັນນີ້ເນາະ. ກະເປົາຢືມທາງອາຈານພີ່ນ້ອງເນາະ. ເອົາ ພີ່ນ້ອງເນາະ ສະບາຍດີເດີເນາະ ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະ ພີ່ນ້ອງເນາະ. ຖືວ່າເລີ່ມໃໝ່ເລີຍຊະເນາະ ສຳລັບທາງບ້ານຂອງທາງນ້ອງປັອບເນາະ ເພາະວ່າມື້ນີ້ເປັນມື້ຍໍ ເປັນມື້ດີມື້ງາມ ແລ້ວກະຫຼັງຈາກນີ້ໄປແລ້ວ ເຮົາກໍນັບນຳກັນເລີຍ ບາດນີ້ວ່າຊິຈັກມື້ຈັກວັນ ຊິສ້າງແລ້ວເນາະ ພີ່ນ້ອງເນາະ. ຕິດຕາມເບິ່ງ ອັນນີ້ກໍຂຶ້ນຢູ່ກັບທາງຊ່າງແລ້ວ ບາດນີ້ພີ່ນ້ອງເອີຍ ມອບໜ້າທີ່ນີ້ໃຫ້ຊ່າງ ເພາະວ່າງົບເຮົານີ້ ຊຸດເທິງນີ້ພໍແລ້ວພີ່ນ້ອງເອີຍເນາະ ມີແຕ່ວ່າລໍຕິດຕາມສັ່ງຊື້ອຸປະກອນມາມອບໃຫ້ທາງຊ່າງດຳເນີນການຢ່າງດຽວເນາະ ພີ່ນ້ອງເນາະ. ອ່ະ ແຕ່ກະໄດ້ຍິນຂ່າວເນາະ ທາງບ່າວຕະໂລະ ມື້ອື່ນລາວກະຊິລົງໄປຮັບທາງນ້ອງລາວ ພີ່ນ້ອງ ນ້ອງຜູ້ທີ່ວ່າ ໂອ້ຍ ຍ້ອນໄປປະມານ 2 ປີທີ່ແລ້ວ ກະກ່ຽວກັບອາລະວາດເນາະ ຜິດຖຽງກັນຫັ້ນແຫຼະພີ່ນ້ອງ ແຕ່ວ່າກ່ຽວກັບສຸຂະພາບຮ່າງກາຍ ກະຈະລົງໄປຮັບນ້ອງ ແລ້ວກະຂຶ້ນມາດູແລເນາະ ພີ່ນ້ອງເນາະ ຮັກສາປິ່ນປົວຫັ້ນແຫຼະພີ່ນ້ອງເນາະ. ເນາະ ພໍດີວ່າມື້ນີ້ກະນີ້ແຫຼະພີ່ນ້ອງ ທາງຊຽງກະມີກະເປົາເນາະ ກະເປົາປິດສະໜາພີ່ນ້ອງ ຈາກທາງຜູ້ໃຫຍ່ໃຈດີເນາະ ຢູ່ທາງຝັ່ງໄທພີ່ນ້ອງເນາະ ເພິ່ນບໍ່ໃຫ້ອອກຊື່ປະສົງອອກນາມ ກະເປົາໃບນີ້ເນາະ ເປື້ອນມື້ ມາມອບ ຕອນແລງຝົນຕົກກະສະອາດ. ເອົາ ດຽວລຸ້ນຊົມເບິ່ງນຳກັນວ່າຊິມີຫຍັງຢູ່ໃນນີ້ພີ່ນ້ອງເນາະ ໂຍນປຸລົງມາແຕ່ເທິງຟ້າພຸ້ນກີ້ນີ້ ໂອ້ຍ ດັງຕັບພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງ ໄປ ດຽວເຮົາພູດຄຸຍເບິ່ງນຳກັນເນາະພີ່ນ້ອງເນາະ. ໂອ້ ສູງ ສຸດຍອດເລີຍ. ໄມ້ເຮົານີ້ກະດຽວຈັ່ງວ່າກັນເນາະ ໃຫ້ຊ່າງເພິ່ນດຳເນີນການໄປເລື້ອຍໆກ່ອນ ແລ້ວຈັ່ງວ່າກັນເນາະ. ໂອ້ຍເນາະ ອັນຢູ່ນີ້ກະຝົນຕົກບໍ່ອາຈານ? ໂດຍ ໂດຍ. ຕົກແຮງນະ. ສະແດງວ່ານີ້ຄົນສາຍດຽວກັນເນາະ ມາແຕ່ບ້ານສະທຶມ ມາແຕ່ບ້ານແຕ່ ໂດຍ ແຮງກີ້ນີ້ກໍຢູ່ເຮືອນນ້ອງຄຳດີ ອອກມາບໍ່ໄດ້ເລີຍ ໂດຍໆ ຈົນເຊົາເກືອບຊົ່ວໂມງປາຍ. ໂອ້ ຕົກບັດເອົ້າບັດນີ້ເນາະ ຕົກບັດເອົ້າບັດຮ້ອນ ຮ້ອນບັດນີ້ພີ່ນ້ອງເນາະ. ເນາະ ກະ ຮະ ໄຂເບິ່ງຢູ່ຈ້ະ. ເຮົາກໍຕອກໄມ້ອັນນີ້ຊື້ ໄມ້ໃຫຍ່ຕອກອັນນີ້ ເຮົາກໍຕາຍໄມ້ ອ່ານອັນນັ້ນນະ. ໂອ້ ມີຫຍັງເດ້ບາດນີ້ເນາະ. ໂອ້ ພີ່ນ້ອງເອີຍເນາະ ເສື້ອບໍ່ຈັກເນາະ. ໂອ້ຍ ຜູ້ກະເບິ່ງ ເບັງຊ້ຳບັກໃຫຍ່. ໂດຍ ເອົາ ສະບາຍດີນ້ອງເດີ. ມາແຕ່ເຊົ້າພຸ້ນເນາະ ທາງນ້ອງເພິ່ນກະມາຊ່ອຍວຽກ. ໂອ້ຍ ເອົ້າ ເຊີໄພບໍ່? ເຊີໄພ ຈັ່ງວ່າແຫຼະເນາະ ເຊີໄພກໍໄດ້ເນາະ. ອາດຈະແມ່ນເຈົ້າຂອງເຮືອນຊານພຸ້ນແຫຼະ. ໂດຍໆ ເພິ່ນຍັງບໍ່ຮູ້ເລີຍເນາະ. ບໍ່ໄດ້ ບໍ່ໄດ້ຮູ້ໄດ້ ບໍ່ໄດ້ຮູ້ໄດ້. ເອົາໄປ ເອົາຈັ່ງຊີ້ກໍໄດ້. ຖ້າວ່ານ້ອງເພິ່ນບໍ່ທ້ວງ ອັນກະເປົາໃບນີ້ ເຮົາບໍ່ເຊີໄພເນາະ. ຖ້າວ່າລາວທ້ວງ ເຮົາຈຶ່ງຊິເຊີໄພ. ບໍ່ວ່າ ລາວເຫັນໃນລົດຂ້ອຍດຸ ເອົາ ກໍແລ້ວແຕ່ນະ ແຕ່ວ່າຄັນຂໍໃຫ້ຖ່າຍນະ. ຄັນວ່າຖ່າຍກໍແມ່ນວ່າພ້ອມເປີດປິດກ່ອງ ອີຫຍັງກໍເປີດກະເປົາເລີຍເນາະ. ກະເປົາປິດສະໜາ. ຄັນວ່າບໍ່ຖ່າຍເອີ່ຍຊື່ກໍແມ່ນບໍ່ເປີດ. ລອງຖືມາດູ. ໄປອາຈານ ເຈົ້າລະຖືໄປ. ຂ້ອຍຖືເນາະ. ຍ່າງເລາະເບິ່ງກ່ອນໄປເນາະ ດຽວເບິ່ງວຽກງານນຳກັນ. ເດີນ້ອງເດີ. ເດ້ນີ້ເນາະ ຊ່າງເຮົາເປັນຈັ່ງໃດເດ້ເນາະ. ຫາກະໄດ້ກະເປົາໃໝ່ບໍ່? ຮຽບຮ້ອຍດີເນາະ. ຫາກະໄດ້ກະເປົາໃໝ່ບໍ່? ກະເປົາໃໝ່. ໂດຍ. ເຈ້ ເຈ້ ເຈ້. ເປັນເຮຍແລ້ວ. ເປັນເຈ້ແລ້ວ. ເປັນເຈ້ບໍ່? ໂດຍ. ໂອ້ ຕ້ອງໃຫ້ນ້ອງນ້ຳຕິ ລາວຖ່າຍມັນຈັ່ງຄື. ແມ່ນແລ້ວເນາະ. ຄືຢູ່ຈັກ ລອງພາຍເບິ່ງຢູ່ຫັ້ນເນາະ. ພາຍ ລອງເບິ່ງດູ. ໂອ້ ຄືເຈ້ເດ້ນີ້. ຄືບໍ່ປັອບ? ຄື. ຄືບໍ່ ນ້ອງນ້ຳ ຄືບໍ່? ຄື ຄື. ເຈ້ມາແຕ່ໃສເນາະ? ເຈົ້າເບິ່ງດູປັອບ. ມີຫຍັງຢູ່ໃນ ເນາະ? ໃຫ້ເຈົ້າເບິ່ງມີຫຍັງຢູ່ໃນ. ໃຫ້ຂ້ອຍ ຂ້ອຍເອົາໝົດເລີຍ. ບໍ່ ໃຫ້ເຈົ້າເບິ່ງມີຫຍັງຢູ່ໃນ. ເອົ້າ ຄືມີເງິນ ເງິນອາຈານລາວບໍ່? ໂອ້ ເອົ້າ ອາຈານຍັງຊ່າງເຮັດແທ້ນີ້. ໂອ້ຍ ຍັງຢູ່ບໍ່? ຍັງເຫຼືອບໍ່? ນີ້ປໍ ຂ້ອຍຫຼາຍມື້ແລ້ວ ຂ້ອຍລືມ ຂ້ອຍລືມບໍ່ອອກ. ຕາຊ່າງເຮັດແທ້ນີ້ ເຮຍເດ້ນີ້. ແມ່ນ. ຄືໄປລືມເອົາອອກເດ້. ບໍ່ແມ່ນ ໂອ້ ເບິ່ງອີກຢູ່ຫາ ເຈົ້າມີຈັກອາຈານ ພໍໄດ້ຂໍນຳນີ້ກ່ອນ ພໍໄດ້ເຕີມນ້ຳມັນນີ້. ຖືເດີນ້ອງປັອບ. ເອີ ມີຈັກ ດຶງເບິ່ງຄັກນະ. ເຮັດ ເອົ້າ ເປັນເສື້ອກັນຝົນເສີຍ. ເສື້ອກັນຝົນພຸ້ນເດ້ເນາະ. ໂດຍ. ເອົາ ໃສນີ້ຄືບໍ່ເຫັນມີຫຍັງອັນນີ້? ບໍ່ເຫັນມີຫຍັງບາດນີ້. ເອົາເບິດແລ້ວບໍ່? ວ່າຊິເອົາແບ່ງໝູ່ນຳຊະດອກຫວາ. ບໍ່ມີແລ້ວປັອບເອີຍ ບາດເບິດແລ້ວ. ໂອ້ ເບິດແລ້ວ. ເອົາ ສະແດງວ່າອັນນ່າກະເປົານີ້ຂອງອາຈານເນາະ. ໂດຍ. ພັບໆ ສາວໃສ່ຄືນໃຫ້ເພິ່ນໄດ້ ຢ່າໄປເຮັດໄດ້. ພັບ ພັບ ພັບກ່ອນເດີ. ຖືໄວ້ກ່ອນ ພັບດີໆ. ໂຕໃດ? ໂຕນີ້ບໍ່? ໂອ້ ຄັກແທ້ກະເປົານີ້ກະເນາະ. ແມ່ນ ເຂົາເຈົ້າຊື້ມາແຖມເງິນແລ້ວບໍ່? ແມ່ນ ເຂົາເຈົ້າແຖມເງິນໃຫ້ພ້ອມ. ໄດ້ມາບັດ. ເອົາ ໂອ້ ເອົາອັນນີ້ໃສ່ນຳລາວວ່າ ເອົາລົງແລ້ວ. ໂອ້ ໂຊກໝານເດ້ກະເປົາລາວນີ້ເນາະ. ແມ່ນ. ອ້າຍ ຄື ເຈົ້າກໍຢາກໂຊກໝານຄືກັນບໍ່? ຢາກໂຊກໝານຄືກັນແລ້ວ. ໄປຊື້ຢູ່ໃສອາຈານລາວ? ຊື້ຢູ່ບ້ານເລີຍ ຊື້ຢູ່ບ້ານເນາະ. ຄືໄກແທ້ ເຮົາບໍ່ມີໂຊກຕິ. ລອງເບິ່ງເນາະ. ໃສ່ລອງພາຍເບິ່ງຢູ່ຫະ ພາຍເຮັດໝູນເບິ່ງຢູ່ຫະ. ໝູນແບບໃດ? ໂອ້ ຄືບໍ່? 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 ຄືຢູ່ບໍ່? ບໍ່ຄື. ຄືຢູ່ເດ້ນ້ອງເນາະ. ຄືຢູ່ເດ້. ຂຶ້ນເງິນນີ້ຄືແດ່. ຮະ? ວ່າໃຫ້ເຮົາຊື້ກະເປົາອັນໄດ້ເງິນແບບນີ້ຄືແດ່. ອໍ ແມ່ນຢູ່ບໍ່? ເງິນເບິ່ງຄັກໆຢູ່ຫາ ແກະເບິ່ງອີກລອບໜຶ່ງ ເອົາ. ແມ່ນ. ໂອ້ ເອົ້າ ເບິ່ງດູເທົ່າໃດນະ. ນັບເບິ່ງ ເອົ້າ ຄັນວ່າ ເອົ້າ ມາ ມາ ອ້າຍຖື ເປັນສັກຂີພະຍານນຳກັນນັ້ນແຫຼະ ອັນນ່າ ເຮົາກໍ ຄັນ ບໍ່ຮູ້ວ່າເທົ່າໃດເນາະ. ຄັນແມ່ນຂອງເຂົາເຈົ້າ ເຂົາເຈົ້າລືມບໍ່ຈັກ. ຂອງອ້າຍນີ້ແຫຼະ. ຈັບໃຫ້ໜ່ອຍ. ມັນຄືມີສອງແນບບາດນີ້ ເຈົ້າວ່າແບ່ງກັນຄົນລະເຄິ່ງບໍ່ຈັກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 10 10. 10 ໂຕນີ້ເດ້ຫະ. ໂຕນັ້ນເທົ່າໃດ? 10 ຄືກັນ. ໂອ້ ນັບເບິ່ງມັນກ່ອນ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 10 ຄືກັນເລີຍ. 2 ລ້ານບໍ່ວ່າ 2 ລ້ານບໍ່? ອ້າຍຊື້ມາເທົ່າໃດກະເປົານີ້ນະ? ກະເປົາປິດສະໜານີ້ເນາະ. ແມ່ນ. ໂອ້ຍ ດຽວໆໆ ບໍ່ແມ່ນ ບໍ່ແມ່ນ. ໃສ ອັນ ຂ້ອຍເອົາລົງໄວ້ໃນນີ້ກີ້ນີ້ນະ. ເອົ້າ ອີຫຍັງກ່ອນ? ວ່າຊິໄປໃຊ້ໜີ້ເຂົາເຈົ້າຢູ່. ໂອ້ ຍ ໂອ້ຍ ມາ ມາ ມາຄືນ ເພາະວ່າເງິນຂ້ອຍສະດອກຫວາ. ມາຄືນ ເອົາມາຄືນ. ເອົາຄືກັນເລີຍເນາະ. ໂອ້ຍເນາະ. ໃຊ້ອັນໜັງຢາງມາດີດແມ່ນີ້. ນີ້ໆ ຂ້ອຍວ່າຂ້ອຍລືມສະດອກ. ແມ່ນ. ໂອ້ຍ ຂ້ອຍວ່າຢູ່ ໂອ້ຍ ລືມເດ້ພີ່ນ້ອງເອີຍ. ເອີເນາະ. ເອີຍເນາະ ພີ່ນ້ອງເອີຍ ແມ່ນຫຍັງອັນນັ້ນ. ເອົ້າ ຄືເກົ່າພີ່ນ້ອງເອີຍເນາະ ຂໍອະນຸຍາດຫຼິ້ນຈັກໜ້ອຍ. ເຮັດແນວໃດ ຄັນບໍ່ຫຼິ້ນກໍ ຄັນຈັກຊິເວົ້າແນວໃດເນາະ. ກໍເລີຍຂໍອະນຸຍາດ ໃຫ້ມີສີສັນ ໃຫ້ມີສີສັນໃນການທີ່ແບບເຊີໄພຣສ໌ແດ່ຈັກໜ້ອຍຊະເນາະ ເພາະວ່າທາງອັນນີ້ກໍຕາມຈຸດປະສົງຂອງທາງອ້າຍເພິ່ນ. ໂດຍ ເອົາເປັນເງິນເຮົາບໍ? ເປັນເງິນຂອງທາງນ້ອງປັອບ. ໂດຍ ເປັນທາງນ້ອງປັອບ 2 ລ້ານກີບ. ນ້ອງ ໂດຍ ດຽວເດີ ເອົາ ຊິເອົາໂຕອັນນີ້ກ່ອນ. ໂອ້ຍ ພີ່ນ້ອງ ບໍ່ໜ້າດີດເຂົາເລີຍຂ້ອຍກະ. ຈົງ ເອົ້າ ເຮີ້ຍ ມືຄືສັ່ນ. ຄົນບໍ່ໄດ້ບັດສັ່ນນີ້ເນາະ. ຍັງເປັນແທ້ນີ້. ຢ່າຖືກ່ອນ ມັນຄືສັ່ນແທ້ນີ້. ຄົນໄດ້ກໍທຳມະດາເນາະ. ໂອ້ໂຫ ເອົາລະ. ໂອ້ ປໍ ເອົາ ໄດ້ລະພີ່ນ້ອງ ບາດນີ້ເຖິງມືເຈົ້າຂອງເພິ່ນແລ້ວ ບາດນີ້ເນາະ ສັ່ນກໍຢ່າດອກ ຕີກ່ອນ. ເປັນເງິນເຮົາອີ່ຫຼີຫວາ? ເອົາ ອັນນີ້ກໍດຽວສະເຫຼີຍນຳກັນເລີຍກໍໄດ້ເນາະ. ໂດຍ ອັນນ່າ ເປັນເງິນທາງຜູ້ໃຫຍ່ໃຈດີ. ໂດຍ ແຕ່ວ່າທາງອ້າຍເພິ່ນກໍຄືວ່າເຄີຍຊ່ອຍມາທາງນ້ອງປັອບຢູ່ໃດ໋ເນາະ ໃນທີມງານ. ໂດຍ ແຕ່ວ່າມື້ນີ້ທາງອ້າຍເພິ່ນຝາກຜ່ານມາໃນຊ່ອງຂອງທາງບໍ່ຊຽງນີ້ ມາມອບໃຫ້ ຖືວ່າມອບໃຫ້ມື້ເປັນມື້ດີມື້ງາມເລີຍເນາະ. ໂດຍ ຖືວ່າ ແຕ່ວ່າຈຸດປະສົງກໍຄືທາງອ້າຍເພິ່ນວ່າສົ່ງເງິນມາຊ່ອຍອັນຄ່າກັບເຂົ້າກັບນ້ຳຂອງມື້ນີ້ເນາະ. ໂດຍ ແຕ່ວ່າມັນບໍ່ທັນແລ້ວເນາະ. ໂດຍ ວ່າເຮົາຍົກຍໍມື້ເຊົ້ານີ້ກໍເລີຍເອົາເປັນຍ້ອນຫຼັງຊະກໍໄດ້ເນາະ. ອໍ ໂດຍ ເກັບໄວ້ເວລາຊື້ຢູ່ຊື້ກິນ ແບບວ່າທາງຊ່າງນີ້ກໍໄດ້ເນາະ ດູແລໃນຄອບຄົວ. ໂດຍ ເອົາ ພີ່ນ້ອງ ເຊົາສັ່ນແລ້ວບາດນີ້ ຕາມນັ້ນແຫຼະເນາະ ອັນຮອດເຈົ້າຂອງເພິ່ນນີ້ເດ້. ໂດຍ ບໍ່ແມ່ນວ່າຂ້ອຍຖືນະ ຂ້ອຍຢ້ານມັນເຫ່ຍ. ດິ້ນຫຼາຍຢ້ານມັນເຫ່ຍ ພີ່ນ້ອງ ຈົນເປັນໂທດ ຊວຍອີກ. ໂດຍ ເຂົາເຈົ້າບໍ່ໄດ້ເອົາໄວ້ສົມທົບເຮືອນບໍ່? ອັນນີ້ບໍ່ເນາະ. ໂດຍ ອັນນີ້ຄືທາງອ້າຍເພິ່ນຄືຢາກໃຫ້ຊ່ອຍແບບມອບໃຫ້ຊື້ໃນຢູ່ໃນກິນຫັ້ນນະ. ໂດຍ ປະມານນີ້ແຫຼະເນາະ. ທາງ ໂດຍ ສົມທົບກໍເພິ່ນບໍ່ໄດ້ແຈ້ງມາ ມີແຕ່ວ່າໃຫ້ເອົາໄວ້ສ່ວນໂຕ. ໂດຍ ຕາມໃຊ້ຈິດ ຈັດແຈງໃນຄອບຄົວນັ້ນແຫຼະເນາະ. ໂດຍ ຊື້ຢູ່ກິນ ແຕ່ວ່າຕາມເຫດຕາມຜົນຕາມທີ່ເໝາະສົມຫັ້ນແຫຼະເນາະ. ໂດຍ ໂອ້ ກໍຖືວ່າທາງນ້ອງເພິ່ນນີ້ກໍໄດ້ຮັບລາງວັນທີ່ຜູ້ໃຫຍ່ມອບໃຫ້ໄວ້ສ່ວນໂຕນີ້ກໍຈັກລ້ານແລ້ວນ້ອງ? ອ້າວ ຂໍໂທດ. ກໍຫຼາຍເຕີບແລ້ວ ກໍຖືວ່າຂ້ອຍກໍລືມ ແຕ່ວ່າຖືວ່າຫຼາຍເນາະ. ເຮົາກໍຊື້ເຂົ້າຊື້ກິນນີ້ແລ້ວ ແລ້ວແບບກໍມີຫຼາຍ ແລ້ວທາງເບົາຕູນກໍ ທາງເບົາຕູນບໍ່ 2 ລ້ານຫັ້ນນະ. ຫຼືວ່າທາງລຸງໜວດ ຂ້ອຍລືມແລ້ວ. ແຕ່ວ່າລວບລວມເລີຍໃນຕອນນີ້ ເອົາ ເຫຼືອມີເງິນເທົ່າໃດ ເງິນເກັບຕອນນີ້ ເອົາ ທີ່ຜູ້ໃຫຍ່ຊົດຊ່ອຍ? ກະຈັກເຫຼືອເທົ່າໃດ ຂ້ອຍບໍ່ຈື່ ເພາະວ່າແບບງົບມື້ນີ້ກະ ຝາກໄວ້ນຳໃຜ? ກະຝາກໄວ້ນຳແມ່. ແລ້ວແຕ່ວ່າມື້ນີ້ຫັ້ນກະຖືວ່າຫຼາຍພໍສົມຄວນຢູ່. ແຕ່ວ່າລວມໆນີ້ກະໄດ້ບໍ່ 10 ລ້ານ ຮອດບໍ່? ກະຄັນຕັ້ງແຕ່ກີ້ຕອນທີ່ເຂົາເຮັດໄຮ່ຕອນໃໝ່ຫັ້ນກະອາດຊິກວ່າຫັ້ນອີກ. ແຕ່ວ່າເຮົາກະທະຍອຍຊື້ກິນ ກະເລີຍໃຫ້ເຮັດໃຫ້ເບິດ. ແຕ່ວ່າລວມໆທີ່ວ່າພໍມີເງິນເກັບໃນຕອນນີ້ກະປະມານ ບໍ່ຮູ້ຄືກັນ ໄດ້ບໍ່ປະມານ 5 ລ້ານບໍ່ ຫຼືວ່າເທົ່າໃດກໍບໍ່ຮູ້ຄືກັນ. ແຕ່ວ່າເງິນນີ້ເຈົ້າໃຫ້ແມ່ເຈົ້າເກັບໄວ້ຊັ້ນບໍ່? ໂດຍ. ເນາະ. ບໍ່ໄດ້ເກັບແມ່ນເອງເນາະ. ໂດຍ. ເວລາຈຳເປັນແລ້ວຈັ່ງໄປເອົານຳແມ່. ແມ່ນ ໂດຍ. ເອົາມາໃຊ້ຈ່າຍເນາະ. ໂດຍ. ເອົາ ດີແລ້ວພີ່ນ້ອງເນາະ ຮູ້ຈັກເກັບອອມເນາະ. ບາງຄົນນີ້ກໍ ໂອ້ ໃຊ້ເງິນຟຸມເຟືອຍເລີຍພີ່ນ້ອງເອີຍ. ໂດຍ. ເພາະວ່າ ຄືມີແຕ່ແນວແພງໆເນາະ ແລ້ວກໍໜຶ່ງມານີ້ໃຫ້ຮູ້ຈັກໃຊ້ເງິນໃຫ້ເປັນປະໂຫຍດ. ໂດຍ. ໃຫ້ມີຄຸນຄ່າ ເພາະວ່າຜູ້ເພິ່ນຊ່ອຍນີ້ເພິ່ນກໍຢາກໃຫ້ທາງເຮົານັ້ນໄດ້ຮັບໂອກາດດີໆ ເຮົາກໍຕ້ອງເກັບໄວ້ເນາະ. ໂດຍ. ເພາະວ່າບາງເທື່ອບາງທີຊຸມື້ນີ້ມັນກໍຫາເງິນຍາກເນາະ. ແມ່ນ ໂດຍ. ກະພະຍາຍາມຊິໃຊ້ແບບໜ້ອຍແຮງ ເພາະວ່າດຽວນີ້ຫັ້ນທາງເຮົາກໍບໍ່ໄດ້ເຮັດວຽກ ແລ້ວມີແຕ່ເກັບອອມ ແລ້ວກະແບບວ່າເກັບໄວ້ນຳແມ່ຫັ້ນແຫຼະ ແບບເວລາມີຫຍັງກະຈຶ່ງຄ່ອຍເອົາ. ເອົາ ດີແລ້ວເນາະ. ໂດຍ. ຈັ່ງວ່າກັນຊະພີ່ນ້ອງ ແຕ່ວ່າບໍ່ເຊງນີ້ຍັງສັ່ນ ມືຍັງສັ່ນຢູ່ດຽວນີ້ ຈັກເປັນຫຍັງ. ເປັນນຳກິນກາແຟບໍ່ຈາກເນາະ? ມີສ່ວນບໍ່? ມີສ່ວນເດ້ ບໍ່ແນ່ເດ້. ເພາະວ່າບໍ່ໄດ້ກິນໃນຮອບນີ້ປະມານເກືອບປີແລ້ວບໍ່ຈັກ ກິນເບີດີ້ກິນນີ້ປ່ອງໜຶ່ງ. ຢ້ານແມ່ນ. ເພາະວ່າໄປເຕີມນ້ຳມັນຢູ່ຮ້ານຢູ່ບ້ານດົງນີ້ ລາວບອກວ່າເອົາອັນນ່າ ເອົາອັນນີ້ມາ ນ້ຳ ບັດລາວໄປເອົາກາແຟມາ ກໍເລີຍເອົາກະເທີນ. ບວກກັບຫິວນ້ຳນີ້ ຈັດໃສ່ນີ້ໂລດມືສັ່ນເລີຍ ຫຼືວ່າສັ່ນນຳໂຕນີ້ບໍ່ເນາະ? ແຕ່ວ່າຂ້ອຍຄິດວ່າຢ້ານສັ່ນນຳໂຕນີ້ແຫຼະ. ຈະວ່າເອົາມາຄືນ ຈະວ່າບໍ່ໄດ້ສັ່ນບໍ່ຈັກເນາະ. ໂອ້ຍ ພີ່ນ້ອງເອີຍ ເອົາ ກະດີໃຈນຳເນາະ. ໂອ້ ເຮີ້ຍ ແມ່ນຫຍັງນະ? ໂອ້ຍ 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 ວ່າຕະຫຼົກ. ໂອ້ ເບິ່ງເດີ ເບິ່ງເດີນ້ອງເດີ ເບິ່ງເດີ. ພີ່ນ້ອງເຮົາເນາະ ໃຈເຢັນໆເດ້ທາງຊ່າງ. ຖືວ່າເດີນຂ່າວໝ່ອງຊິປູແປ້ນແລ້ວເນາະ. ໂດຍ. ແຕ່ວ່າເອົາຍຶດແບບແນວອັນນີ້ແຫຼະພີ່ນ້ອງເອີຍ. ເອົາ ຕິດຕາມເບິ່ງນຳກັນເນາະ ວ່າຊິຈັກມື້ຈັກວັນຊິແລ້ວ ແລ້ວກໍຊິສຳເລັດ. ໂດຍ. ທາງທີມງານເຮົາກໍໃຜທີ່ມີງົບກໍໄປຊິຮັບຜິດຊອບວ່າກ່ຽວກັບສ່ວນທີ່ເຫຼືອຈັ່ງໃດກໍຈັ່ງແຈ້ງກັນບອກກັນເນາະ ເປັນວົງກົບປະຕູໜ້າຕ່າງບໍ່ ຕາມງົບຕາມປະມານຫັ້ນແຫຼະເນາະ ທີ່ ໂດຍ ແມ່ເພິ່ນສົມທົບມາຊ່ອຍກັນ. ທາງໝູ່ແຊງກໍຊິເອົາໄມ້ຟາເຊລາກໍໄດ້ພີ່ນ້ອງ. ໂດຍ. ສະຫຼຸບແລ້ວນີ້ຫ້ອງນີ້ຄືເອົາສອງແມ່ນບໍ່ເນາະ? ກະຊິເອົາສອງກໍໄດ້. ເພາະວ່າມັນຕ້ອງ ເຮົາເວົ້າຊຸດເທິງຊະເນາະ. ໂດຍ. ຊຸດເທິງ ເພາະວ່າເຮົາຄຸຍກັນກັບຊ່າງນີ້ ເພິ່ນກໍເຮົາຊຸດເທິງເດ້ ຖ້າວ່າ ໂດຍ ທາງລ່າງນີ້ກໍຈັ່ງວ່າກັນອີກເທື່ອໜຶ່ງໄດ໋. ໂດຍ. ມັນຄົນລະຕ່າງກັນຫັ້ນນະ. ໂດຍ. ສອງຫ້ອງນອນ. ໂດຍ. ແລ້ວກໍສາມຫ້ອງໂຖເນາະ. ໂດຍ. ອັນນ່າ ທາງເຂົ້າໂຕນີ້ນີ້ ຈະເຮັດເປັນປະຕູໃຫຍ່ຊະບໍ່? ໂດຍ. ແລ້ວກໍໝ່ອງຂ້າງຂຶ້ນພຸ້ນນະ ໃຊ້ປ່ອງຢ້ຽມ ແລ້ວປິດເປີດເອົາເນາະ. ໂດຍ. ແບບຄ້າຍໆວ່າຫ້ອງໂຖນີ້ກໍລັອກເບິດເລີຍນະເນາະ ເປັນຫ້ອງນອນ. ໂອ້ ປອດໄພເດ້ແບບຊີ້ເນາະ. ໂດຍ. ໝ່ອງນີ້ກໍຊິລັອກ ປິດທາງເຮືອນໃຫຍ່ເນາະ ໃສ່ປະຕູໃຫຍ່ ໝ່ອງນັ້ນກໍປ່ອງຢ້ຽມ ປ່ອງຢ້ຽມລັອກເລີຍ. ປ່ອງຢ້ຽມ ລະບຽງກໍຊິມີຢູ່ແຈນີ້ເນາະ ກໍຊິມີມຸມນີ້ກັບມຸມນີ້ຕິ ເທົ່ານັ້ນລະວ່າ ຂຶ້ນມາບັນໄດນີ້ກໍຊິມີຢູ່ແຈນີ້ເນາະ ປະມານນີ້. ໂອ້ ກວ້າງແລ້ວນີ້ກະ ຫ້ອງນອນນະ ຊິຢູ່ຝັ່ງນີ້ເບິດບໍ່? ຝັ່ງນັ້ນເບິດບໍ່? ບໍ່ລະ ກັ້ນແບບຄືຫ້ອງເຮືອນນ້ອງໃຈດີນະຈານ ຊິແບບນັ້ນບໍ່? ເອົາແບບນັ້ນບໍ່? ຫຼືວ່າ ເພາະວ່າຢູ່ຝັ່ງນີ້ເບິດ ໜຶ່ງ ສອງ ແບບນີ້ນະຊິໂອເຄ ເຂົາວ່າເນາະ. ບໍ່ ຄັນວ່າຫ້ອງນອນນີ້ຕ້ອງເອົາຢູ່ເທິງເບິດຊະ. ໂດຍ. ຄັນວ່າໜຶ່ງ ສອງ ມາຊີ້ແບບຄ້າຍໆວ່າຄືຫົວປິ່ນລົງຕາເວັນຕົກເດ້ ມັນກໍ ມັນບໍ່ຄັກປານໃດເນາະ ສຳລັບຫ້ອງນອນຕາມບໍ່ແຊງຄິດນະ ເພາະວ່າເຮົາບໍ່ເຄີຍນອນປິ່ນຫົວທາງຕາເວັນຕົກເດ້ ແຕ່ວ່າປິ່ນຂຶ້ນໄປຊີ້ນັ້ນ ເຮົາປິ່ນຫົວໄປຂ້າງຊີ້ນະ ສອງຫ້ອງ ແຕ່ໂຕນີ້ເປັນຫ້ອງໂຖໄປເລີຍ ແຕ່ວ່ານອນຢູ່ຫັ້ນກໍໄດ້ ຫຼືວ່າປິ່ນຫົວໄປຊີ້ ຂຶ້ນມາຊີ້ກໍໄດ້ນະຈານ. ສອງຫ້ອງກໍເປັນຄືເຮືອນໃຈດີຫັ້ນແຫຼະເນາະ. ໂດຍ ແຕ່ວ່າອັນນີ້ແຄ່ວ່າເຮົາປິດກັ້ນໝົດເລີຍເນາະ ມີແຕ່ປິດເບິດ. ໂອ້ ເອົາ ເວົ້າແລ້ວກໍຍັງຢາກເຫັນເນາະພີ່ນ້ອງ ດຽວຈັ່ງໃດກໍມີແຕ່ຢາກບອກທາງພໍ່ຊ່າງເຮົາ ແລະ ມີຫຍັງເພີ່ມເຕີມ ຖ້າວ່າອັນໃດທີ່ບໍ່ເຂົ້າໃຈກໍໃຫ້ຖາມທີມງານແຕ່ລະຄົນ. ໂດຍ. ຖາມກ່ອນ ແລ້ວກໍປຶກສາກັນ ແລ້ວກໍວ່າເອົາເຮັດແບບໃດເນາະ ຖ້າວ່າມີການເພີ່ມເຕີມ ໂດຍ ແຕ່ວ່າເຮົາກໍຄຸຍບອກເພິ່ນກ່ອນໜ້າແລ້ວພີ່ນ້ອງເນາະ. ໂອ້ ເນາະ ເອົາ ເພື່ອໄລ່ໄຂ່ຍ້ອຍພີ່ນ້ອງເອີຍ ໄປເບິ່ງຕົວຢ່າງຢູ່ມື້ນີ້ ເອົາໄປບ້ານກະດັບ ໄປເບິ່ງອັນແບບເຮືອນ ແບບເຮືອນບໍ່? ແມ່ນ. ເອົາ ດີແລ້ວຊະເນາະ. ມີແຕ່ວ່າຫັ້ນແຫຼະນ້ອງປັອບເດີ ໂດຍ ກະມີແຕ່ວ່າຂອບມຸກຂອບໃຈທາງອັນນ່າ ໂດຍ ອ້າຍໃຈດີເພິ່ນເດີ ໂດຍ ຢູ່ທາງຝັ່ງໄທເນາະ ຫຼືວ່າທາງ ໂດຍ ຜູ້ໃຫຍ່ໃຈບຸນເນາະ. ໂດຍ ກະຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເດີ ກະຂໍໃຫ້ໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກະຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ອາຍຸຂວັນຍືນ ການງານຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປເດີ ຂໍໃຫ້ພະເຈົ້າອວຍພອນ. ນັ້ນແຫຼະພີ່ນ້ອງເນາະ. ໂດຍ. ກະແບບປະມານນີ້ແຫຼະບາດນີ້ເນາະ. ໂດຍ. ຕິດຕາມເບິ່ງນຳກັນພີ່ນ້ອງເອີຍ ຈັກມື້ຈັກວັນ ເປັນອຸປະກອນຫຍັງຕ່າງໆ ເຮົາກະແຈ້ງກັນທີມງານເນາະ. ໂດຍ. ທີ່ຮັບຜິດຊອບມັນແຫຼະ ກະເບິ່ງນຳກັນ. ໂອ້ ເນາະ ສູງແບບໄຮ້ແບບນີ້ດອກນີ້ພີ່ນ້ອງ. ອະນາຄົດນີ້ກັ້ນຫ້ອງຂ້າງລ່າງນີ້ສອງຫ້ອງ ຂ້າງໜ້າພີ້ລະບຽງ. ໂດຍ. ຕໍ່ກະເທີບອອກໄປແບບຊີ້. ໂອ້ໂທ້ ສ່ຳຮອດລົດໄຟ. ໂດຍ. ເຮືອນໃຫຍ່ແຮງເນາະ. ໂດຍ. ໄປຊະເນາະ ເຮົາ ບາດນີ້ກະຊິໄດ້ລ່ຳລາແຍກຍ້າຍແລ້ວບາດນີ້ພີ່ນ້ອງເອີຍ ເພາະວ່າ ໂດຍ ໄປຊັ້ນກະຊິພຸ້ນລະ ບາດນີ້ໄປຕິດຕາມເຂດທາງແມ່ນົງເອິງເນາະ ແມ່ຮ້າງລູກສີ່ ຢູ່ບ້ານສະແລວພຸ້ນລະພີ່ນ້ອງເນາະ. ມື້ວານນີ້ເອົາແສງໂຊລາເຊວໄປໃຫ້ລາວໂລດ ແສງໂຊລາເຊວບໍ່ມີໄຟພີ່ນ້ອງເອີຍ ວ່າຊິເອົາໄປປ່ຽນໂລດ ແທ້ມັນກະໄດ້ຢູ່. ໂດຍ. ກະໄດ້ເອົາໄປສຽບໄວ້ ແລ້ວກະມັນມີແດດກະໄດ້ຮຸ່ງແລ້ວ ບາດເອົາຫຼອດເກົ່າຫັ້ນແຫຼະ ບໍ່ໄດ້ເອົາເປັນຫຼອດໃຫຍ່ພີ່ນ້ອງ. ໂດຍ. ເພາະວ່າອັນນ່າ ມື້ເຊົ້ານີ້ກໍໄປເບິ່ງເລື່ອງທີ່ດິນທີ່ທາງໃຫ້ລາວນຳແດ່ເນາະ. ອໍ ໂດຍ. ເອົາ ຈັ່ງໃດກໍດຽວໄປຕິດຕາມເບິ່ງນຳກັນອີກເນາະ ທາງນັ້ນກະ ໂອ້ຍ ຮ້ອນພີ່ນ້ອງ ມືກໍຍັງສັ່ນຢູ່. ໂດຍ. ເອົາ ໂອເຄເດີ ເດີ. ໂດຍ. ເອົາ ສະບາຍດີເດີ ທາງ FC ປ້າລຸງອີກເທື່ອ ແລ້ວກໍນຳອ້າຍນຳເດີ. ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍໄປໃສມາໃສກໍຂໍໃຫ້ຄົນຮັກຄົນແພງເດີ ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ອາຍຸຂວັນຍືນກ້າວໜ້າຕໍ່ໄປເດີ ຂໍໃຫ້ພະເຈົ້າອວຍພອນ. ໂດຍ. ໂອເຄ ແຕ່ອັນກະເປົາເດ້ ອາຈານເອົາແລ້ວບໍ່? ອາຈານເອົາແລ້ວບໍ່ກະເປົານະ? ໂອ້ ຢືມກະເປົາລາວພີ່ນ້ອງເອີຍ. ເນາະ ສູງອີ່ຫຼີ. ຝົນຕົກແລ້ວບັດຮ້ອນແລ້ວບັດເອົ້າອັນນີ້. ດີລະພີ່ນ້ອງເອີຍເນາະ. ເນາະ ສູງອຶມເທິມເລີຍນີ້. ໄປຊະເນາະ ມີແຕ່ວ່າດຽວມື້ອື່ນພຸ້ນລະພີ່ນ້ອງ ດຽວຊິເຂົ້າມາໃໝ່ເນາະ. ທາງບ່າວຕະໂລນີ້ຢ້ານບໍ່ໄດ້ມາມື້ອື່ນເນາະ ລົງໄປຮັບນ້ອງເນາະ. ເອົາ ເປັນກຳລັງໃຈໃຫ້ເນາະ. ເຮັດແນວໃດພີ່ນ້ອງ ລາວກໍບໍ່ສຳບາຍເນາະ. ເປັນແຫຼະ ມາເບິ່ງຫັ້ນລະ ດູແລເນາະ ຊ່ອຍກັນ. ໄປເນາະ ກະຂອບມຸກຂອບໃຈທາງຜູ້ໃຫຍ່ໃຈດີເນາະ ທາງອ້າຍໃຈດີນຳຫຼາຍໆເດີເນາະ ຈາກຝັ່ງໄທເນາະພີ່ນ້ອງເນາະ. ທາງອ້າຍເພິ່ນກໍຊ່ອຍຫຼາຍຢ່າງເດ້ພີ່ນ້ອງເນາະ ແຕ່ວ່າຝາກຜ່ານມາທາງຊ່ອງທີມງານເນາະ. ມື້ນີ້ກໍເພິ່ນຝາກມາ ຜ່ານມາຊ່ອງຂອງທາງພໍ່ນ້ອງເປວນີ້ ກໍເລີຍອັນນ່າ ເອົາມາມອບໃຫ້ທາງນ້ອງເພິ່ນ. ອັນນີ້ເງິນຈຳນວນນີ້ກໍທາງອ້າຍເພິ່ນບອກວ່າມອບໃຫ້ທາງນ້ອງປັອບເປັນເງິນສົດກໍ 2 ລ້ານກີບພີ່ນ້ອງເນາະ ປະມານ 3,000 ບາດ. ແຕ່ວ່າແມ່ນນີ້ເພິ່ນຫັກຄ່າທຳນຽມອອກໄປນະພີ່ນ້ອງເນາະ ອັນນີ້ກໍເປັນເງິນກີບມາ 2 ລ້ານ. ກໍໄດ້ມາມອບໃຫ້ທາງນ້ອງເພິ່ນໄວ້ໃຊ້ຈ່າຍຊື້ຢູ່ຊື້ກິນນີ້ແຫຼະພີ່ນ້ອງເນາະ ຕາມຈຸດປະສົງຂອງທາງຜູ້ໃຫຍ່ໃຈດີເພິ່ນເນາະພີ່ນ້ອງເນາະ. ມີແຕ່ວ່າກະລ່ຳໆລວຍໆ ສຸກກາຍສະບາຍທັງໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເດີເນາະ ນຳກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ມື້ອື່ນຈັ່ງມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.